ກຳປ່ອຍ ກຳລະປ່ອຍ. ເມື່ອຍເລີຍທຸກຄົນ ໄຖນາ ເມື່ອຍອີ່ຫຼີ ອັນນີ້ບາດເຈັບ ແລ້ວກໍປ່ຽນເຂົ້າໄປ. ໂອ້ ໜໍ່ໄມ້ ເລີ່ມປົ່ງທຸກຄົນເອີຍ ໜໍ່ໄມ້ໃໝ່. ກາບທັກທາຍສະບາຍດີໝົດສູ່ຜູ້ສູ່ຄົນເດີ ເຂົ້າສູ່ຊ່ອງຕຶກເຮັກເລີຄືເກົ່າທຸກຄົນ. ຖືວ່າມື້ນີ້ເຮົາມານາທຸກຄົນເດີ ມາໄຖນາເດີ ກໍຖືວ່າມາສອງຄົນ ມາກັບສາວອຸ່ນ. ແຕ່ມື້ເຊົ້ານີ້ວ່າ ບ່າວມຸກເພິ່ນໂທມາວ່າຊິມາຊ່ອຍ ຈັກເພິ່ນຊິໄດ້ມາຫຼືບໍ່. ມັນບາງທີແບບວ່າຢ້ານເພິ່ນຄາວຽກນະທຸກຄົນ. ໄປ ບາດນີ້ກ່ອນເຮົາຈະໄຖນາ ຫາຢາມແຫ້ວແລ່ນກ່ອນທຸກຄົນ. ນີ້ແຫ້ວ ແຫ້ວແລ່ນ. ຖືວ່າຖືກເດ້ທຸກຄົນເອີຍ ຄັນບໍ່ລັນນະ. ນີ້ຄັນແຫ້ວກໍຖືວ່າກົກໄມ້ນີ້ໃຫຍ່ຂະໜາດ ແລ່ນກໍໜ້າຊິຂຶ້ນຢູ່ ແຕ່ບາງທີມັນກະບໍ່ລົງມາເດ້ທຸກຄົນເນາະ. ມັນອົດອາຫານຂະໜາດ ຈົນມັນຢາກ ຈົນມັນຊິຕາຍນີ້ມັນຈັ່ງລົງມາ. ໂອ້ ໜໍ່ໄມ້ ເລີ່ມປົ່ງທຸກຄົນເອີຍ ໜໍ່ໄມ້ໃໝ່. ສະບາຍດີກ້ອງແດ່. ສະບາຍດີ. ເອົ້າ ເຮັດຫຍັງອັນນີ້? ຫາໜໍ່ໄມ້. ຫາໜໍ່ໄມ້. ແມ່ນ. ໃສ່ເບິ່ງດູ. ເອົາມາກິນກ່ອນ ໜໍ່ໄມ້ໃໝ່ໆ ມາກິນຕອນທ່ຽງ. ແມ່ນ ບໍ່ມີແນວກິນ. ແມ່ນ ຫາໜໍ່ໄມ້ກ່ອນ. ນີ້ເຫັນບໍ່ທຸກຄົນ ງາມຂະໜາດໃດ. ໜໍ່ໄມ້ມັນແຕກໜໍ່ ຝົນຕົກມາໃໝ່ນີ້ ຄັກຄືຫຍັງນີ້. ແກງກົມເລີຍທຸກຄົນນະ ຄັກ. ນີ້ແຫຼະ ຢູ່ໄຮ່ຢູ່ນາກະຫາໜໍ່ໝອກໜໍ່ໄມ້ນີ້ແຫຼະທຸກຄົນ ອຸດົມສົມບູນ. ໃຫຍ່ຢູ່ບໍ່? ຕົວໃຫຍ່ ໄດ້ສ່ຳນີ້ກໍດີແລ້ວ. ຖືວ່າໃຫຍ່ສຸດແລ້ວຊັ້ນນະ. ເອົານີ້ ເອົາ ແຕ່ວ່າເຂດນີ້ແມ່ນໝົດທຸກຄົນເອີຍ ກໍໜໍ່ໄມ້ໄຫຼໝົດນະ. ນັ້ນແຫຼະ ສະບາຍ ເພາະວ່າເຮົາຢູ່ບ່ອນນາເຮົານີ້ ມັນຍັງມີກໍໜໍ່ໄມ້ແດ່ ແຕ່ບາງເຂດນີ້ໝົດແລ້ວທຸກຄົນ ເພາະວ່າອີ່ຫຍັງ ເຂົາຖາງໄຮ່ຖາງສວນ ແລ້ວເຂົາດຸດອີກທຸກຄົນ ເຮັດສວນອ້ອຍສວນມັນນະ ມັນກໍເລີຍດັບໄປ. ແຕ່ນາເຮົານີ້ຍັງທຸກຄົນເດີ ເພາະວ່າຍັງບໍ່ໄດ້ເຮັດຫຍັງເດ້ ເພາະວ່າດິນຂອງເຮົານະ. ຄົນເອົາກ່ອນແລ້ວທຸກຄົນເອີຍ ຄົນບໍ່ເອົາແຮ່ງໄດ້ຫຼາຍ. ເຫຼືອເຂົາເອົາອັນນີ້ກໍ ແຖວຮ່ອງໄຟໄໝ້ແຮ່ງອອກດີ. ໂອ້ ອີສັງຂອງເພິ່ນ ຂຶ້ນມາ ຂຶ້ນມາເລັວ ຂຶ້ນມາ. ເດ້ ໄຖເອົາໄວ້ມັນນະ ຫວ່າງສອງມື້ຫຼັງ ຫຼືສາມມື້ນະ ໄດ້ນາ 10 ປາຍໄຮ່ທຸກຄົນນະ. ແຕ່ວ່ານາເຮົາກົກໄມ້ກົກຕອກຫຼາຍ ນັ້ນແຫຼະສາເຫດທີ່ແບບວ່າເຂົ້າກະບໍ່ຢາກເປັນປານໃດ ກົກໄມ້ມັນງຳ. ຖືວ່າແດດຄັກຂະໜາດເດ້. ອັນນີ້ກໍ 9 ໂມງເຄິ່ງໆແລ້ວ ຊິເຂົ້າ 10 ໂມງແລ້ວ. ຍັງອີກນານີ້ 10 ປາຍໄຮ່ ເພາະວ່າເຮົາໄຖມານັ້ນກະ 10 ປາຍໄຮ່ທຸກຄົນນະ ນາປະມານ 31 ນີ້ແຫຼະ ປະມານນີ້ແຫຼະ. ດຽວກໍໄຖໄຮ່ນີ້ແລ້ວ ແລ້ວກໍຕໍ່ລົງໄຮ່ນີ້ ແລ້ວກໍຍັງລົງລຸ່ມພູໄປເລື້ອຍໆ ທຸກຄົນເອີຍ. ກໍຖືວ່າເຮົານີ້ ຈຸດປະສົງຂອງເຮົາກໍຄືຢາກຢອດ ຢາກຢອດ ແລ້ວບາງທີນີ້ເຮົາວ່າຢາກດຳຕື່ມນະ ແຕ່ກໍເບິ່ງກ່ອນທຸກຄົນ ບາງທີນີ້ມັນຄາວຽກຫຼາຍ ແລ້ວກໍເຮົາເລີຍຊິແບບຢອດໝົດ ເພາະວ່າເຮົາຊິດຳນາແດ່ ອັນນີ້ນີ້ແດ່ ແບບວ່າເຮົາຊິບໍ່ມີທາງໄປທາງໃດເລີຍນະ ເພາະວ່າເຮົາຢາກຢອດນີ້ ເພາະວ່າເຮົາມີທາງໄປ. ເພາະວ່າເຮົາຫາເງິນທາງນອກແດ່ ໄປຫາຮັບຈ້າງນັ້ນນີ້ແດ່ນະ ແລ້ວມັນຈັ່ງສະບາຍ. ສົມມຸດວ່າຮອດຍາມນີ້ເນາະ ດຳນາປຶບນີ້ ຍາມຝົນນີ້ ເພາະວ່າຫາເງິນມັນກໍຍາກເລີຍ ແລະເຮົາກໍຕ້ອງແບບວ່າຢອດແລ້ວ ຢອດແລ້ວປຶບ ເຮົາກໍຕ້ອງຫາເຮັດງານ ເຮັດແຖວບ້ານນີ້ແຫຼະທຸກຄົນເອີຍ. ຈັນຍັງຮ້ອນຍາມ ແດດແທ້. ດິນກະອ່ອນຢູ່ ແລ້ວກະບ່ອນແຂງແດ່ທຸກຄົນເດີ. ຖືກບ່ອນແຂງກະແຂງຫັ້ນແຫຼະ ໄຖຫົວບໍ່ລົງ. ຕອນເຮົາໃສ່ເລກ 2 ຫຼາຍກະຢາກດັບ ເພາະວ່າມັນໃສ່ບະເລ່ໃຫຍ່ ບະເລ່ນ້ອຍເຮົາບໍ່ໄດ້ໃສ່ ເພາະວ່າມັນບໍ່ມີກະແຈ 17 ປ່ຽນ. ແດດຄັກຂະໜາດ ໂອ້ໂຫ ໄຖຜູ້ດຽວ ແດດກະດອກກະເດຍ. ຈອດລົດໄຖປະໄວ້ກ່ອນທຸກຄົນເດີ ຈອດເຊົາເມື່ອຍກ່ອນ ໃຫ້ລົດພັກ ຄົນກໍເມື່ອຍ ເມື່ອຍຄັກຂະໜາດ ແຕ່ກະຖືວ່າຍັງໄຄແດ່ ມັນມີລົມທຸກຄົນເອີຍ ຍັງໄຄແດ່ວ່າມັນມີລົມ ມັນຍັງເຢັນຢູ່ ເພາະວ່າຄັນມັນບໍ່ມີລົມນີ້ແຮງກະຕິກ ບໍ່ຢາກຢອກເລີຍ ຫາຍໃຈຈຸບໍ່ອອກ. ນີ້ ຊື້ໂຄກມາເດ້ ເພື່ອກິນແກ້ເມື່ອຍ ແລ້ວກະນ້ຳແຂງແດ່ ປະບໍ່ກະຕິກນີ້ ສະບອກເຮັດວຽກເມື່ອຍໆ ໂອ້ ບໍ່ໄດ້ທຸກຄົນເອີຍ ເຮົາຕ້ອງກິນນ້ຳເຢັນໆ ເພື່ອໃຫ້ເຮົາມີແຮງສູ້ຕໍ່. ນ້ຳເຮົາກະແຊ່ນ້ຳແຂງອີກ ກິນນ້ຳໂຄກກ່ອນ. ຄືແໜ້ນແທ້ ໂອ້ ສຽງລົມ ແຮງອັດດັນ. ເອົາ ມາເບິ່ງດູມັນ ບໍ່ມີແຮງໃຫ້ມັນຫູໄປ. ສຸດຍອດ. ເຮັດວຽກເມື່ອຍໆ ກິນອີ່ຫຍັງເຢັນໆ ຈັ່ງມີແຮງ. ເອົາ ມາເບິ່ງກັນ ຊິລອດຫຼືຊິລ່ວງ. ສາວອຸ່ນ ໄປເລີຍ ປະລອດ ຫັ້ນເດ້ ເປັນຢູ່ ຫັ້ນເດ້. ໃຫ້ຕີນມັນໄປກັບໂຕນີ້ເດີ ຕີນໂຕນີ້ໄປກັບຮ່ອງໂຕນີ້. ເອົາ ເຮັດ ສາວລາວທຳເປັນໝົດທຸກຢ່າງ ນີ້ ແຕ່ເກົ່າກໍໄຖເປັນແລ້ວວະ ຢູ່ບ້ານເພິ່ນວ່າເຄີຍໄຖຢູ່ນະ ແຕ່ຈັກຕົວະຈັກບໍ່ຕົວະ ເຮົາກໍບໍ່ຮູ້ເນາະ. ລ້ຽວ ໄຄແນ່ທຸກຄົນເດີ ສາວອຸ່ນປ່ຽນແລ້ວບັດນີ້ ຫາກໍປ່ຽນນີ້ດອກ ຈັກຊິຮອດຂັ້ນໃດລະ ຢ້ານຂຶ້ນລົດກົກ ຢ້ານແຕ່ລົດຂຶ້ນກົກໄມ້ ລ້ຽວ ພະຍາຍາມ ແນວນັ້ນລະວະ. ໂອ້ ລ້ຽວກໍເປັນອີກ ແນວນັ້ນລະວະ ເຮົາເບິ່ງແຕ່ໃຫ້ຕີນມັນລົງຄອງໂຕນີ້ ເອົ້າ ເອົ້າ ຢ່າກຳຫຼາຍເວີຍ ກຳປະ ກຳປະ ກຳຫຼາຍມັນເຕະໄດ໋ ມັນຕົກໄຮ່ນາເບື້ອງພຸ້ນແລ້ວເຕະໄດ໋ ກຳປະ ກຳປະ ກຳປ່ອຍ ກຳແລ້ວປ່ອຍ. ເມື່ອຍເລີຍທຸກຄົນ ໄຖນາ ເມື່ອຍອີ່ຫຼີ ອັນນີ້ບາຈິກ ແລ້ວກໍປ່ຽນເຂົ້າມາ. ເອົາແຫຼະ ບັດນີ້ກໍຕັດພາບລົງທີ່ວ່າຂຶ້ນພຽງໄປແລ້ວ ລົງກໍຊິກິນໄປແລ້ວທຸກຄົນ. ໂອ້ ອີຫຍັງອັນນີ້ ຂູດຂົນໝູອອກ. ໝູໂຄກລະວ່ານີ້ ບໍ່ແມ່ນໝູປ່າ. ໝູດົງ. ໝູດົງ. ຊິເອົາອັນນີ້ບໍ່ກິນເພນມື້ນີ້ຮະ? ແມ່ນ. ບໍ່ມີແນວກິນ. ໃຊ້ໜໍ່ໄມ້ໂຕຕົ້ມອັນນີ້ບໍ່? ອັນນີ້ດຽວ. ໂອ້ຍ ໄປຫາມື້ເຊົ້ານີ້ ພໍໄດ້ແກ້ມກັບອັນນີ້ແຫຼະທຸກຄົນເດີ ແກ້ມກັບຕຳບັກຫຸ່ງນີ້ແຫຼະ ກິນທ່ຽງ ຖືວ່າຂຶ້ນພັກທ່ຽງແລ້ວ ເຮົາກໍຫາກິນເຂົ້າກິນນ້ຳທຸກຄົນເດີ. ຖືວ່າໄດ້ອັນຄົບອັນກິນ ມື້ນີ້ກໍຕຳບັກຫຸ່ງ ແລ້ວກໍມີຜັກຄະພ້ອມຢູ່ບັດນັ້ນນະທຸກຄົນນະ. ໃສ່ໜ້ອຍດຽວວ່າປາແດກ ໃສ່ຫຍັງມັນ? ແປ້ງນົວ. ໃສ່ຫຼາຍໂລດແປ້ງນົວ ມັນຈັ່ງນົວ. ລັບຂອງແຊບຕຳບັກຫຸ່ງ ໃສ່ຜົມຫຼົ່ນ. ບໍ່ຕ້ອງຫວີເລີຍຜົມ. ເອົາໝາກເລັ່ນ ຫຼືວ່າມະເຂືອເທດ ກິນຢູ່ນາ ກິນຫຍັງກໍແຊບໝົດທຸກຄົນນະ. ຍັງບໍ່ໄດ້ໃສ່ນ້ຳຕານ ເຊຟຍັງລືມໃສ່ນ້ຳຕານ ນ້ຳຕານກໍບໍ່ໄດ້ລະ ໝູຫອມຫຼາຍ. ເອົາ ຍົກ ເດ້ ອາຫານມື້ນີ້ ມີໜໍ່ໄມ້ຕົ້ມນີ້ ໄປຫາມື້ເຊົ້ານີ້ ແລ້ວກໍໝາກຫຸ່ງ ແລ້ວກໍຜັກຄະ ຜັກກະຫຼ່ຳ ເຂົ້າ ພໍ ແຊບແລ້ວຊ່ຳນີ້ກະ. ມາ ມາທຸກຄົນມາ ມາກິນເຂົ້ານຳກັນເດີມື້ນີ້ເດີ. ສີມືສາວອຸ່ນນະ ບໍ່ເຜັດກໍເຄັມ. ແຊບ ຫຼືເປັນນຳຫິວເຂົ້າບໍ່ຈັກ. ຈັ່ງໃດ? ບໍ່ ເອົ້າ ຫົວແດ່ເດ້ ແຊບກໍວ່າແຊບເລີຍ ກໍແຊບ. ຫ້ອງພີ່ນ້ອງມາກິນເຂົ້າໄໝ? ມາເດີ ມາກິນເຂົ້ານຳກັນ. ໄດ້ລາບໝູ. ເອົ້າ ກິນເຂົ້າກໍໄດ້ທຸກຄົນເອີຍ. ເຈົ້າປາຄະປາບໍ່ນະ? ປາຄະນີ້ຄືບໍ່ຂິວຫວາ? ເອົ້າ ກິນເຂົ້າກັນແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ຖືວ່າແຊບຂະໜາດອາຫານມື້ນີ້ ທັງເຜັດ. ເອົ້າ ຖືວ່າຊິໄດ້ລ່ຳລາພາຈາກພີ່ນ້ອງໝົດສູ່ຜູ້ສູ່ຄົນເດີ. ຖືວ່າເຮົາກະກິນເຂົ້າແລ້ວກໍພັກຜ່ອນອີກໜ້ອຍໜຶ່ງ ຈົນເຮົາກໍລົງໄປໄຖນາຕໍ່ ເພາະວ່າເຮົາຊິໄຖໃຫ້ມັນແລ້ວ ເພາະວ່າ ເຂົາໃຫ້ໄປຢອດເຂົ້າເຂົາບາງທີມື້ອື່ນນີ້ ເຂົາບອກຕັ້ງແຕ່ມື້ນັ້ນແຫຼະ ເຫັນເຂົາເຈົ້າໄປໄຖນາເອົາໄວ້ແລ້ວ. ເອົ້າ ຈັ່ງໃດກໍພຸ້ນແຫຼະ ພົບພໍ້ວິດີໂອໜ້າທຸກຄົນ. ສຳລັບວິດີໂອນີ້ຂໍກັບຄຳວ່າ ສະບາຍດີ ເຜັດຂະໜາດ.